ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວພາກທ່ຽງປະຈຳວັນທີ 24 ມີນາ 2026 ນຳສະເໜີໂດຍຂ້າພະເຈົ້າ ເອກະສັນ ທິບປະຈັກ. ແລະ ບັດນີ້ຈະນຳທ່ານຜູ້ຊົມມາຕິດຕາມມື້ທີສອງຂອງການດຳເນີນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ເຊິ່ງໃນກອງປະຊຸມໄດ້ຮັບຟັງການລາຍງານກ່ຽວກັບໂຄງການກໍ່ສ້າງທາງລົດໄຟລາວ-ຫວຽດນາມ ເຊິ່ງເປັນໂຄງການຍຸດທະສາດທີ່ສຳຄັນໃນການເຊື່ອມໂຍງເຊື່ອມຈອດຂອງປະເທດ ແລະ ກໍນອນຢູ່ໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ກໍຄືປີ 2026 ຫາ 2030. ຕິດຕາມໄດ້ຈາກ ຈັນສະໝອນ ວົງສົດ ຜູ້ສື່ຂ່າວຈາກໂທລະພາບແຫ່ງຊາດລາວ ລາຍງານຈາກສະພາແຫ່ງຊາດ. ກອງປະຊຸມຄັ້ງປະຖົມມະລຶກສະພາແຫ່ງຊາດຊຸດທີ 10 ໃນພາກເຊົ້າວາລະທີ່ສຳຄັນ ໂດຍທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີຜູ້ປະຈຳການ ໄດ້ມີການລາຍງານຕໍ່ກັບສະພາແຫ່ງຊາດກ່ຽວກັບໂຄງການກໍ່ສ້າງທາງລົດໄຟລາວ-ຫວຽດນາມ ຖືວ່າເປັນໂຄງການພັດທະນາເສັ້ນທາງລົດໄຟລາວ-ຫວຽດນາມ ເປັນໂຄງການຍຸດທະສາດທີ່ສຳຄັນໃນການເຊື່ອມໂຍງເຊື່ອມຈອດ ທີ່ນອນໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ໂດຍໄລຍະທີ 1 ໂຄງການທາງລົດໄຟແຕ່ເມືອງທ່າແຂກ ແຂວງຄຳມ່ວນ ໄປຫາມູຊາ ຊາຍແດນລາວ-ຫວຽດນາມ ໄລຍະທາງນີ້ແມ່ນ 147 ກິໂລແມັດ ລະຫວ່າງລັດຖະບານລາວ ຕາງໜ້າໂດຍຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ກັບບໍລິສັດທາງລົດໄຟລາວ-ຫວຽດນາມຈຳກັດ, ຜູ້ພັດທະນາແມ່ນບໍລິສັດ ປິໂຕຣລຽມເທຣດດິ້ງລາວມະຫາຊົນ. ຮູບແບບການລົງທຶນ, ການກໍ່ສ້າງ, ດຳເນີນງານ ແລະ ມອບໂອນ ຫຼື BOT ຄາດຄະເນມູນຄ່າຂອງການລົງທຶນນີ້ແມ່ນ 1,339 ລ້ານໂດລາສະຫະລັດ, ອາຍຸສຳປະທານແມ່ນ 50 ປີ. ວັນທີ 24 ມີນາ 2026 ເປັນມື້ທີສອງຂອງການດຳເນີນກອງປະຊຸມຄັ້ງປະຖົມມະລຶກສະພາແຫ່ງຊາດຊຸດທີ 10 ພາຍໃຕ້ການເປັນປະທານຂອງທ່ານນາງ ສຸນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ. ບັນດາສະມາຊິກສະພາແຫ່ງຊາດໄດ້ຮັບຟັງການລາຍງານໂຄງການກໍ່ສ້າງທາງລົດໄຟລາວ-ຫວຽດນາມ ຈາກທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີຜູ້ປະຈຳການ. ໂຄງການທາງລົດໄຟລາວ-ຫວຽດນາມ ຖືເປັນໂຄງການຍຸດທະສາດທີ່ສຳຄັນການເຊື່ອມໂຍງເຊື່ອມຈອດຂອງປະເທດ ທີ່ນອນໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ໄລຍະ 2026 ຫາ 2030 ເປັນໂຄງການທີ່ລັດຖະບານລາວ ແລະ ຫວຽດນາມໃຫ້ການສະໜັບສະໜູນ ໄດ້ຖືກບັນຈຸເຂົ້າໃນບັນດາໂຄງການບຸລິມະສິດຂອງກອງປະຊຸມຮ່ວມມືລາວ-ຫວຽດນາມ ແຕ່ປີ 2021 ເປັນຕົ້ນມາ. ພ້ອມທັງສອດຄ່ອງກັບແຜນການເຊື່ອມໂຍງຕາມແລວທາງເສດຖະກິດຕາເວັນອອກຕາເວັນຕົກ ຕາມນະໂຍບາຍໃນການຫັນຈາກປະເທດບໍ່ມີຊາຍແດນຕິດກັບທະເລ ກາຍເປັນປະເທດຈຸດໃຈກາງເຊື່ອມໂຍງເຊື່ອມຈອດກັບພາກພື້ນ ແລະ ສາກົນ. ໂຄງການທາງລົດໄຟລາວ-ຫວຽດນາມ ເລີ່ມຈາກນະຄອນຫຼວງວຽງຈັນ ຫາທ່າເຮືອຫວຸງອາງ ສາທາລະນະລັດສັງຄົມນິຍົມຫວຽດນາມ ມີໄລຍະທາງປະມານ 562 ກິໂລແມັດ. ໃນນັ້ນໄດ້ແບ່ງອອກເປັນສາມໄລຍະ ຄື ຊ່ວງທີ 1A ແຕ່ຕົວເມືອງທ່າແຂກຫາມູຊາ ຊາຍແດນລາວ-ຫວຽດນາມ ມີຄວາມຍາວ 147 ກິໂລແມັດ. ເລີ່ມຕົ້ນຈາກການເຊັນບົດບັນທຶກຄວາມເຂົ້າໃຈກັບບໍລິສັດ ປິໂຕຣລຽມເທຣດດິ້ງລາວມະຫາຊົນ ເພື່ອສຶກສາ, ສຳຫຼວດ ແລະ ອອກແບບລະອຽດໂຄງການໃນວັນທີ 15 ຕຸລາ 2019. ຊ່ວງທີ 1B ແຕ່ມູຊາ ແຂວງກວາງບິງ ທ່າເຮືອຫວຸງອາງ ແຂວງຮາຕິງ ໄລຍະທາງ 103 ກິໂລແມັດ. ບໍລິສັດ ປິໂຕຣລຽມເທຣດດິ້ງລາວມະຫາຊົນ ໄດ້ເຊັນບົດບັນທຶກຄວາມເຂົ້າໃຈກັບບໍລິສັດຫຸ້ນສ່ວນກຸ່ມດຽວກາ ຄັ້ງວັນທີ 28 ຕຸລາ 2022 ເພື່ອສຶກສາຄວາມເປັນໄປໄດ້ຂອງໂຄງການ. ປັດຈຸບັນພວມດຳເນີນບັນດາຂະບວນການອະນຸມັດຢູ່ໃນຫວຽດນາມຕາມລະບຽບຫຼັກການ. ຊ່ວງທີ 2 ແຕ່ນະຄອນຫຼວງວຽງຈັນ ຫາຕົວເມືອງທ່າແຂກ ແຂວງຄຳມ່ວນ ໄລຍະທາງ 312.8 ກິໂລແມັດ ໄດ້ເຊັນບົດບັນທຶກຄວາມເຂົ້າໃຈກັບບໍລິສັດ ປິໂຕຣລຽມເທຣດດິ້ງລາວມະຫາຊົນ ຄັ້ງວັນທີ 29 ມິຖຸນາ 2022. ປັດຈຸບັນໄດ້ຮັບການເຫັນດີດ້ານຫຼັກການໃຫ້ຕໍ່ບົດບັນທຶກຄວາມເຂົ້າໃຈໂຄງການດັ່ງກ່າວຕື່ມ ເພື່ອມີເວລາໃນການສຶກສາຄວາມເປັນໄປໄດ້ຢ່າງລະອຽດ ແລະ ຮອບດ້ານ. ດ້ານຄວາມຄືບໜ້າ, ຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນໄດ້ຄົ້ນຄວ້າຮ່າງສັນຍາຮ່ວມກັບຂະແໜງການທີ່ກ່ຽວຂ້ອງຄື ກະຊວງໂຍທາທິການ ແລະ ຂົນສົ່ງ, ກົມທາງລົດໄຟ, ກົມແຜນການ ແລະ ການເງິນ, ກະຊວງກະສິກຳ ແລະ ສິ່ງແວດລ້ອມ, ຫ້ອງການກົມສິ່ງແວດລ້ອມ, ກົມຄຸ້ມຄອງ ແລະ ພັດທະນາທີ່ດິນ, ກົມປ່າໄມ້, ກະຊວງການເງິນ, ກົມຄຸ້ມຄອງລັດວິສາຫະກິດ, ກົມສ່ວຍສາອາກອນ, ກົມພາສີ, ກະຊວງຍຸຕິທຳ, ກົມກົດໝາຍ, ສະພາແຫ່ງຊາດ, ກຳມາທິການແຜນການການເງິນ ແລະ ກວດສອບ ແລະ ກຳມາທິການກົດໝາຍ, ກະຊວງປ້ອງກັນຄວາມສະຫງົບ, ກົມໃຫຍ່ສັນຕິບານ, ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ກົມຄຸ້ມຄອງເງິນຕາຕ່າງປະເທດ ແລະ ອົງການປົກຄອງແຂວງຄຳມ່ວນ. ພ້ອມນັ້ນໄດ້ມີການແຕ່ງຕັ້ງຄະນະກຳມະການຕ່າງໆ ເພື່ອຊຸກຍູ້ ແລະ ອຳນວຍຄວາມສະດວກໃນການຈັດຕັ້ງປະຕິບັດໂຄງການດັ່ງກ່າວ. ໂຄງການນີ້ມີໄລຍະທາງ 147 ກິໂລແມັດ, ຄາດຄະເນການຂົນສົ່ງໂດຍສານມີຄວາມໄວ 150 ກິໂລແມັດຕໍ່ຊົ່ວໂມງ, ການຂົນສົ່ງສິນຄ້າແມ່ນ 80 ກິໂລແມັດຕໍ່ຊົ່ວໂມງ, ມີເຂດສະຫງວນແລວທາງເບື້ອງລະ 50 ແມັດ ແລະ ບາງຊ່ວງຈະສະຫງວນ 20 ແມັດ, ເນື່ອງຈາກບໍ່ຢາກໃຫ້ຖືກຜົນກະທົບສາມປະເພດປ່າ, ກວມເອົາສີ່ຕົວເມືອງ ຄື ເມືອງທ່າແຂກ, ເມືອງມະຫາໄຊ, ເມືອງຍົມມະລາດ ແລະ ເມືອງບົວລະພາ, ກວມ 48 ບ້ານ, 2,200 ກວ່າຄອບຄົວ ແລະ ມີຕອນດິນ 3,100 ກວ່າຕອນ. ຜົນປະໂຫຍດທີ່ ຈະໄດ້ຮັບຈາກໂຄງການມີຫຍັງແດ່. ອີງຕາມຜົນການສຶກສາຄວາມເປັນໄປໄດ້ທາງດ້ານເສດຖະກິດເຕັກນິກ, ເຫັນວ່າໂຄງການຈະສ້າງຜົນປະໂຫຍດໃຫ້ແກ່ເສດຖະກິດຂອງ ສປປ ລາວ ດັ່ງນີ້. ໜຶ່ງ, ອຳນວຍຄວາມສະດວກໃນການຂົນສົ່ງສິນຄ້າ ແລະ ຜູ້ໂດຍສານ, ສ້າງລາຍຮັບຈາກການຂົນສົ່ງໄດ້ຫຼາຍກວ່າ 32.6 ຕື້ໂດລາສະຫະລັດ. ອັນນີ້ແມ່ນຕົວເລກທີ່ວ່າຄາດຄະເນວ່າພວກເຮົາຊິໄດ້ຫຍັງແດ່. ສອງ, ຈະສາມາດປະຢັດເວລາ ຄິດເປັນມູນຄ່າໄດ້ເຖິງ 2.79 ຕື້ໂດລາສະຫະລັດເນາະ. ອັນນີ້ພວກເຮົາມາເບິ່ງວ່າແລວເສດຖະກິດຕາເວັນອອກຕາເວັນຕົກ, ການຂົນສົ່ງສິນຄ້າ ຈາກຕົວຢ່າງວ່າຈາກໄທຜ່ານລາວໄປຫວຽດນາມ ຫຼືວ່າຜ່ານລາວໄປຫວຽດນາມ ອອກທ່າເຮືອຫວຽດນາມໄປສູ່ຈີນ, ຍີ່ປຸ່ນ, ເກົາຫຼີ, ຖືວ່າຖ້າພວກເຮົາມາຄິດໄລ່ໄລຍະທາງແລ້ວ ຈະແມ່ນສັ້ນທີ່ສຸດ, ປະຢັດນັ້ນ ຄິດໄລ່ເປັນມູນຄ່າຈະອອກເປັນຈັ່ງຊັ້ນ. ສາມ, ປະຢັດຄ່າບຳລຸງຮັກສາເຖິງ 12.68 ຕື້ໂດລາສະຫະລັດເນາະ. ການປ້ອງກັນ ແລະ ຫຼຸດອຸບັດຕິເຫດໄດ້ຫຼາຍກວ່າ 725 ລ້ານໂດລາສະຫະລັດ. ມູນຄ່າຫຼຸດມົນລະພິດ 1.73 ຕື້ໂດລາສະຫະລັດ. ມູນຄ່າທາງດ້ານເສດຖະກິດສັງຄົມ 21.99 ຕື້ໂດລາສະຫະລັດ. ຜົນປະໂຫຍດທາງດ້ານອື່ນໆເນາະ ປະມານ 3.79 ຕື້ໂດລາສະຫະລັດ. ຜົນປະໂຫຍດທັງໝົດທີ່ລັດຖະບານຈະໄດ້ຮັບແມ່ນປະມານ 76.33 ຕື້ໂດລາສະຫະລັດ. ປະລິມານຂົນສົ່ງຜູ້ໂດຍສານຈາກປີ 2030 ເຊິ່ງເປັນປີທີ່ພວກເຮົາຄາດວ່າໂຄງການຈະສຳເລັດ ແລະ ດຳເນີນການເປີດນຳໃຊ້ລົດໄຟຫັ້ນ ຕັ້ງແຕ່ປີ 2030 ຕົ້ນໄປ ຈະເພີ່ມຂຶ້ນຈາກຈຳນວນ 853 ຄົນຕໍ່ມື້ ແລະ ມາເປັນ 10,133 ຄົນຕໍ່ມື້ ຕັ້ງແຕ່ເອີ້ນວ່າຈາກ 2030 ຫາ 2050 ໃນໄລຍະ 20 ປີ ຈຳນວນຄົນທີ່ຊົມໃຊ້ ຄືວ່າຄົນໂດຍສານທີ່ຊົມໃຊ້ລົດໄຟຈະເພີ່ມຂຶ້ນຫຼາຍເທົ່າໂຕ. ປະລິມານການຂົນສົ່ງສິນຄ້າຈາກປີ 2030 ເນາະ ເຊິ່ງຄາດວ່າຈະມີໃນຈຳນວນ 5,079 ໂຕນຕໍ່ມື້, ຖ້າວ່າຮອດປີ 2050 ຈະບັນລຸເຖິງ 47,133 ໂຕນຕໍ່ມື້ເນາະ. ອັນນີ້ພວກເຮົາຊິເຫັນວ່າການຄາດຄະເນກ້າວກະໂດດຂັ້ນໃນການຂົນສົ່ງສິນຄ້າ. ໂຄງການທາງລົດໄຟແຕ່ຕົວເມືອງທ່າແຂກ ແຂວງຄຳມ່ວນ ຫາມູຊາ ຊາຍແດນລາວຫວຽດນາມ ໄລຍະທາງ 147 ກິໂລແມັດ ລະຫວ່າງລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕາງໜ້າໂດຍຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ກັບບໍລິສັດທາງລົດໄຟລາວຫວຽດນາມຈຳກັດ, ຜູ້ພັດທະນາແມ່ນບໍລິສັດ ປິໂຕລຽມເທຣດດິ້ງລາວມະຫາຊົນ. ເປັນຮູບແບບການລົງທຶນ, ການກໍ່ສ້າງ, ດຳເນີນງານ ແລະ ມອບໂອນ ຫຼື BOT, ຄາດຄະເນມູນຄ່າການລົງທຶນທັງໝົດ 1,339 ລ້ານໂດລາສະຫະລັດ, ອາຍຸສຳປະທານ 50 ປີ ນັບຕັ້ງແຕ່ມື້ບໍລິການເປັນຕົ້ນໄປ. ຈາກນັ້ນ, ຕາງໜ້າຄະນະປະຈຳສະພາແຫ່ງຊາດຊຸດທີ 10 ໄດ້ມີການຍົກບາງຂໍ້ສັງເກດ, ທັດສະນະ, ຂໍ້ສະເໜີຕໍ່ກັບການລາຍງານຂອງລັດຖະບານກ່ຽວກັບໂຄງການກໍ່ສ້າງທາງລົດໄຟແຕ່ເມືອງທ່າແຂກ ແຂວງຄຳມ່ວນ ໄປຫາມູຊາ ຊາຍແດນລາວຫວຽດນາມ ໂດຍຮູບແບບ BOT ເພື່ອເປັນພື້ນຖານໃຫ້ກັບບັນດາສະມາຊິກສະພາແຫ່ງຊາດທີ່ເຂົ້າຮ່ວມກອງປະຊຸມໃນຄັ້ງນີ້ ໄດ້ຄົ້ນຄວ້າປະກອບຄຳຄິດເຫັນ ເພື່ອເປັນຄວາມເປັນເອກະພາບສູງໃນການຈັດຕັ້ງປະຕິບັດໂຄງການທາງລົດໄຟໃນຕໍ່ໜ້າ. ລາຍລະອຽດທີມຂ່າວໂທລະພາບຈະມີການລາຍງານເພີ່ມຕື່ມ. ວິລະບຸນນີ ຖ່າຍພາບ, ຈັນສະໝອນ ວົງສົດ ລາຍງານຈາກສະພາແຫ່ງຊາດ. ຂອບໃຈ ຈັນສະໝອນ ວົງສົດ ລາຍງານຈາກສະພາແຫ່ງຊາດ. ມາຕິດຕາມຄະນະປະຈຳສະພາແຫ່ງຊາດໄດ້ສະເໜີໃຫ້ລັດຖະບານເອົາໃຈໃສ່ຕໍ່ວຽກງານການຊົດເຊີຍຜົນກະທົບທີ່ປະຊາຊົນໄດ້ຮັບຜົນກະທົບຈາກໂຄງການ ເປັນຕົ້ນແມ່ນການສຶກສາ, ການເກັບກຳ ແລະ ປະເມີນຜົນກະທົບຢ່າງລະອຽດ, ຮອບຄອບ ແລະ ຄົບຖ້ວນ ຕໍ່ຜົນກະທົບດ້ານເສດຖະກິດ, ວັດທະນະທຳ, ສັງຄົມ ແລະ ສິ່ງແວດລ້ອມ ເປັນຕົ້ນແມ່ນເນື້ອທີ່ດິນ, ສິ່ງປຸກສ້າງ ແລະ ຜົນລະປູກທີ່ນອນຢູ່ໃນແລວທາງຂອງລົດໄຟ. ໃນວາລະການດຳເນີນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ທ່ານ ວິໄລວົງ ບຸດດະຄຳ ຮອງປະທານສະພາແຫ່ງຊາດ ຕາງໜ້າຄະນະປະຈຳສະພາແຫ່ງຊາດ ໄດ້ມີຄຳເຫັນຕໍ່ບົດລາຍງານໂຄງການລົງທຶນກໍ່ສ້າງທາງລົດໄຟ ແຕ່ຕົວເມືອງທ່າແຂກ ແຂວງຄຳມ່ວນ ຫາມູຊາ ຊາຍແດນລາວຫວຽດນາມ ເປັນໂຄງການບຸລິມະສິດທີ່ນອນຢູ່ໃນເປົ້າໝາຍໜຶ່ງຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030. ຄະນະປະຈຳສະພາແຫ່ງຊາດຊຸດທີ 10 ເຫັນດີຮັບຮອງເອົາດ້ານຫຼັກການແບບມີເງື່ອນໄຂ ໂດຍໃຫ້ລັດຖະບານເຈລະຈາ ແລະ ເຊັນສັນຍາສຳປະທານໂຄງການ ແລະ ພາຍຫຼັງເຊັນສັນຍາແລ້ວ ໃຫ້ລັດຖະບານຊີ້ນຳຄະນະເຈລະຈາ ຫຼື ຄະນະຮັບຜິດຊອບໂຄງການ ກວດຄືນຮ່າງສັນຍາສຳປະທານໃຫ້ລະອຽດ, ຮັດກຸມບໍ່ໃຫ້ລັດຖະບານເສຍປຽບ ຄ້າຍຄືກັບໂຄງການອື່ນໆ ແລະ ໃຫ້ຖືເອົາພາສາລາວເປັນຫຼັກ, ພ້ອມທັງສະເໜີໃຫ້ລັດຖະບານແຕ່ງຕັ້ງຄະນະຮັບຜິດຊອບຄົ້ນຄວ້າເອກະສານຊ້ອນທ້າຍ 29 ສະບັບ ໃຫ້ມີຄວາມຊັດເຈນຮັດກຸມ ແລະ ສະເໜີໃຫ້ມີທີ່ປຶກສາດ້ານກົດໝາຍທາງເບື້ອງລັດຖະບານ ໃນການຕິດຕາມເນື້ອໃນຮ່າງສັນຍາ ແລະ ເນື້ອໃນເອກະສານທີ່ຕິດພັນກັບສັນຍາສຳປະທານ ເພື່ອຮັບປະກັນດ້ານເນື້ອໃນໃຫ້ມີຄວາມລະອຽດຈະແຈ້ງ, ຮັດກຸມ ແລະ ສຳເລັດຕາມເວລາທີ່ກຳນົດ. ໃຫ້ລັດຖະບານເອົາໃຈໃສ່ຕໍ່ກັບວຽກງານຊົດເຊີຍຜົນກະທົບໃຫ້ກັບປະຊາຊົນທີ່ຮັບຜົນກະທົບຈາກໂຄງການ ໂດຍມີການສຶກສາເກັບກຳ ການປະເມີນຜົນກະທົບຢ່າງລະອຽດຮອບຄອບ ແລະ ຄົບຖ້ວນ ຕໍ່ກັບຜົນກະທົບດ້ານເສດຖະກິດ, ວັດທະນະທຳ, ສັງຄົມ ແລະ ສິ່ງແວດລ້ອມ, ເປັນຕົ້ນແມ່ນເນື້ອທີ່ດິນ, ສິ່ງປຸກສ້າງ ແລະ ຜົນລະປູກທີ່ນອນໃນແລວທາງລົດໄຟ, ເນື້ອທີ່ດິນ, ສິ່ງປຸກສ້າງ ແລະ ຜົນກະທົບນອກແລວທາງລົດໄຟ ແຕ່ມີຜົນກະທົບຈາກການກໍ່ສ້າງ, ໃນການແກ້ໄຂເນື້ອທີ່ດິນເຫຼືອທີ່ເຈົ້າຂອງດິນບໍ່ສາມາດນຳໃຊ້ໄດ້, ດິນບໍ່ມີທາງເຂົ້າອອກ. ພ້ອມນັ້ນ, ລາຄາຫົວໜ່ວຍຊົດເຊີຍຕ້ອງໄດ້ມີການກຳນົດໃຫ້ລະອຽດ ແລະ ສົມເຫດສົມຜົນ, ບໍ່ໃຫ້ຜູ້ຖືກຜົນກະທົບອັບປະໂຫຍດ ແລະ ບໍ່ໃຫ້ລາຄາຫົວໜ່ວຍຫຼຸດໂຕນກັນຫຼາຍກັບຫົວໜ່ວຍຕາມທ້ອງຕະຫຼາດ, ໃຫ້ຈ່າຍຄ່າຊົດເຊີຍໃຫ້ສຳເລັດກ່ອນການຈັດຕັ້ງປະຕິບັດການກໍ່ສ້າງ. ສຳລັບທາງເຂົ້າອອກສະຖານີຂົນສົ່ງໂດຍສານ ແລະ ສິນຄ້າ ຕ້ອງໄດ້ສຶກສາ, ສຳຫຼວດ, ອອກແບບ, ກໍ່ສ້າງ ແລະ ຊົດເຊີຍໃຫ້ສຳເລັດ ຈຶ່ງໃຫ້ມີການຈັດຕັ້ງປະຕິບັດໂຄງການ. ພ້ອມນັ້ນກໍສະເໜີໃຫ້ມີການຄົ້ນຄວ້າກ່ຽວກັບຈຸດຖິ້ມສິ່ງເສດເຫຼືອທີ່ຂົນດິນ ຫຼືວ່າຫີນອື່ນໆອອກຈາກເຂດກໍ່ສ້າງ ຫຼື ອຸໂມງ. ໃຫ້ລັດຖະບານຊີ້ນຳກະຊວງການເງິນກຳນົດກົນໄກການຄຸ້ມຄອງ ແລະ ຕິດຕາມກວດກາການເຂົ້າອອກວັດສະດຸອຸປະກອນ ແລະ ພາຫະນະກົນຈັກທີ່ນຳເຂົ້າຊົ່ວຄາວ ແລະ ສິນຄ້າອື່ນໆຢ່າງເຄັ່ງຄັດ ເພື່ອບໍ່ໃຫ້ມີການສວຍໂອກາດ ແລະ ເປັນຊ່ອງວ່າງໃນການນຳເຂົ້າວັດສະດຸ ແລະ ກົນຈັກ ແລ້ວນຳໄປໃຊ້ໃນເປົ້າໝາຍອື່ນຢ່າງບໍ່ຖືກຕ້ອງ. ພາຍຫຼັງການກໍ່ສ້າງສຳເລັດ ຈະຕ້ອງປະຕິບັດຕາມກົດໝາຍ ແລະ ລະບຽບການກ່ຽວຂ້ອງຢ່າງເຂັ້ມງວດ ໂດຍກຳນົດໃຫ້ເປັນພັນທະຂອງຜູ້ໄດ້ຮັບສຳປະທານຮັບຜິດຊອບໂດຍກົງ ແລະ ກຳນົດເປັນໜ້າທີ່ຂອງຜູ້ຕາງໜ້າລັດຖະບານ, ຫົວໜ້າໂຄງການຕິດຕາມກວດກາຢ່າງເຂັ້ມງວດ. ຫ້າ, ໃຫ້ລັດຖະບານຄົ້ນຄວ້າພິຈາລະນາແບ່ງຄວາມຮັບຜິດຊອບໃຫ້ອົງການປົກຄອງທ້ອງຖິ່ນເປັນເຈົ້າການໃນການຄຸ້ມຄອງຕິດຕາມກວດກາໃນໄລຍະກໍ່ສ້າງ, ພ້ອມທັງມີກົນໄກປະສານງານພາຍໃນຂະແໜງການດຽວກັນ ຫຼື ຂະແໜງການກ່ຽວຂ້ອງ ລະຫວ່າງສູນກາງ ແລະ ທ້ອງຖິ່ນ ໃຫ້ມີຄວາມກົມກຽວໄປລວງດຽວກັນ, ຫຼີກລ່ຽງບໍ່ໃຫ້ຖິ້ມຄວາມຮັບຜິດຊອບເຊິ່ງກັນແລະກັນ. ຫົກ, ເນື່ອງຈາກໂຄງການເສັ້ນທາງລົດໄຟເປັນໂຄງການຂະໜາດໃຫຍ່ ແລະ ມີລັກສະນະຍຸດທະສາດໃນການຄົ້ນຄວ້າເນື້ອໃນຮ່າງສັນຍານັ້ນ, ນອກຈາກກະຊວງກ່ຽວຂ້ອງແລ້ວ, ຄວນມີຫຼາຍພາກສ່ວນເຂົ້າຮ່ວມແຕ່ຫົວທີ ເປັນຕົ້ນ ກຳມາທິການກ່ຽວຂ້ອງຂອງສະພາແຫ່ງຊາດ, ອົງການກວດສອບແຫ່ງລັດ, ອົງການກວດກາແຫ່ງລັດ, ອົງການໄອຍະການປະຊາຊົນສູງສຸດ. ພ້ອມນັ້ນ, ຕ້ອງໄດ້ກຳນົດເອົາໂຄງການນີ້ເປັນໂຄງການເປົ້າໝາຍຕິດຕາມກວດກາ ເລີ່ມແຕ່ຫົວທີ ຕາມດຳລັດ 01 ລບ ລົງວັນທີ 6 ມັງກອນ 2021 ເພື່ອຮັບປະກັນຄວາມຖືກຕ້ອງ, ໂປ່ງໃສ ແລະ ກວດສອບໄດ້. ເຈັດ, ສະເໜີໃຫ້ລັດຖະບານຄົ້ນຄວ້ານະໂຍບາຍແຮງງານ ເພື່ອດຶງດູດແຮງງານລາວເຂົ້າໃນການຮັບໃຊ້ໂຄງການກໍ່ສ້າງລົດໄຟດັ່ງກ່າວ ເພື່ອຫຼຸດຜ່ອນແຮງງານລາວໄປອອກແຮງງານຢູ່ຕ່າງປະເທດ. ທັງໝົດທີ່ໄດ້ມີການສະເໜີແມ່ນບາງຂໍ້ສັງເກດ ແລະ ທັດສະນະຂໍ້ສະເໜີຂອງຄະນະປະຈຳສະພາແຫ່ງຊາດຊຸດທີ 10 ຕໍ່ກັບການລາຍງານຂອງລັດຖະບານ ກ່ຽວກັບໂຄງການລົງທຶນການກໍ່ສ້າງເສັ້ນທາງລົດໄຟແຕ່ເມືອງທ່າແຂກ ແຂວງຄຳມ່ວນ ຫາມູຊາ ຊາຍແດນລາວຫວຽດນາມ ໂດຍຮູບແບບ BOT ເພື່ອເປັນພື້ນຖານໃຫ້ແກ່ບັນດາສະມາຊິກສະພາແຫ່ງຊາດໄດ້ມີການປະກອບການຄົ້ນຄວ້າພິຈາລະນາ ເພື່ອເປັນເອກະພາບສູງໃນການຈັດຕັ້ງປະຕິບັດໂຄງການກໍ່ສ້າງທາງລົດໄຟໃນຕໍ່ໜ້າ. ຈາກນັ້ນບັນດາສະມາຊິກສະພາແຫ່ງຊາດໄດ້ປະກອບຄຳຄິດເຫັນເຂົ້າໃສ່ບົດລາຍງານດັ່ງກ່າວ, ໂດຍລວມແລ້ວກໍເຫັນດີນຳທ່ານຮອງນາຍົກລັດຖະມົນຕີທີ່ໄດ້ມີການລາຍງານຕໍ່ໂຄງການ. ພ້ອມນີ້ກໍຢາກໃຫ້ຂະແໜງການທີ່ກ່ຽວຂ້ອງກວດເບິ່ງຄືນບັນດາສັນຍາຕ່າງໆຢ່າງລະອຽດຄັກແນ່ ເພື່ອບໍ່ໃຫ້ມີຄວາມສັບສົນຫຍຸ້ງຍາກຕາມພາຍຫຼັງ, ໂດຍສະເພາະແມ່ນດ້ານສິ່ງແວດລ້ອມ ແລະ ການຊົດເຊີຍ. ຂ້າພະເຈົ້າຂໍມີຄຳເຫັນແລກປ່ຽນຢູ່ໃນບາງຈຸດ, ໂດຍສະເພາະກໍແມ່ນເອກະສານຊ້ອນທ້າຍ 29 ເອກະສານທີ່ທ່ານຮອງນາຍົກໄດ້ສະເໜີໄປຫັ້ນ ແລະ ຢູ່ໃນເອກະສານຊ້ອນທ້າຍນີ້ເນາະ ຂ້າພະເຈົ້າກໍຢາກສະເໜີຢູ່ໃນເອກະສານທີ່ກ່ຽວຂ້ອງ, ໂດຍສະເພາະກໍແມ່ນບັນຫາການຊົດເຊີຍຜົນກະທົບດ້ານສິ່ງແວດລ້ອມສັງຄົມ ຄືທາງຄະນະ ສສຊ ເຂດ 10 ໄດ້ສະເໜີໄປຫັ້ນເນາະ, ໂດຍສະເພາະແມ່ນບັນຫາທີໜຶ່ງເນາະ, ບັນຫາທີໜຶ່ງນີ້ ບັນຫາເລື່ອງລາຄາຊົດເຊີຍຜົນກະທົບ, ເພາະວ່າຢູ່ໃນນີ້ເນາະ ທາງອົງການທີ່ກ່ຽວຂ້ອງ ກໍຄືທາງແຂວງ ກໍໄດ້ມີມະຕິຂອງສະພາ ກໍຄືຂໍ້ຕົກລົງຂອງແຂວງ ເຊິ່ງວ່າໄດ້ອອກຕັ້ງແຕ່ວັນທີ 6 ພຶດສະພາ 2025. ຖ້າວ່າພວກເຮົາຫາກໄດ້ຮັບອະນຸຍາດຂອງລັດຖະບານໃຫ້ດຳເນີນໂຄງການນີ້ ກໍສະແດງວ່າພວກເຮົາຈະໄດ້ຈັດຕັ້ງປະຕິບັດໃນປີຕໍ່ໄປພຸ້ນ. ສະນັ້ນ ການຊົດເຊີຍອັນນີ້ເນາະ ກໍຄືທາງ ສສ ທ່ານອື່ນໄດ້ເວົ້າຫັ້ນ ມັນເປັນການທີ່ວ່າພວກເຮົາໄດ້ເກັບກຳຂໍ້ມູນ ແລ້ວກໍເປັນການທີ່ພວກເຮົາໄດ້ຕົກລົງ ຫຼືວ່າປະເມີນມາ ຜ່ານມາແລ້ວ ແລະ ໄດ້ຮັບຮອງມາແລ້ວ ກໍເປັນເວລາທີ່ດົນເນາະ. ສະນັ້ນແລ້ວ ມາຮອດປັດຈຸບັນນີ້ ລາຄາສິນຄ້າ ກໍຄືລາຄາທ້ອງຕະຫຼາດ ກໍມີການເໜັງຕີງ ເຮັດໃຫ້ປະຊາຊົນນີ້ຈະບໍ່ຍອມຮັບເລື່ອງລາຄາຫົວໜ່ວຍຊົດເຊີຍ. ໂຄງການພັດທະນາການກໍ່ສ້າງທາງລົດໄຟລາວຫວຽດນາມ ແຕ່ທ່າແຂກຫາມູຊາ ເປັນໂຄງການບຸລິມະສິດຕາມແຜນການເສີມຂະຫຍາຍການເຊື່ອມໂຍງເຊື່ອມຈອດລະຫວ່າງລາວ ແລະ ຫວຽດນາມ ກໍຄືການເຊື່ອມໂຍງເຊື່ອມຈອດກັບພາກພື້ນ ແລະ ສາກົນ, ເຊິ່ງເປັນໂຄງການລົງທຶນຂະໜາດໃຫຍ່, ມີມູນຄ່າການລົງທຶນທີ່ສູງ. ໂຄງການທາງລົດໄຟຈະຕ້ອງໄດ້ມີການຮັບອະນຸມັດຈາກລັດຖະບານ ແລະ ຮັບຮອງຈາກສະພາແຫ່ງຊາດ. ທ່ານຜູ້ຊົມ ພວກເຮົາມາຕໍ່ທີ່ໂຄງການສ້າງຄວາມເຂັ້ມແຂງໃຫ້ແກ່ລະບົບສຸຂະພາບຕາໃນປະເທດລາວ, ເຊິ່ງໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານໃນໄລຍະປີ 2021 ຫາ 2025 ໃນຫ້າແຂວງເປົ້າໝາຍ, ເຊິ່ງມີປະຊາຊົນຫຼາຍກວ່າ 134,000 ຄົນ ໄດ້ຮັບການກວດຄັດກອງສຸຂະພາບຕາ. ກອງປະຊຸມດັ່ງກ່າວໄດ້ມີຂຶ້ນໃນອາທິດທີ່ຜ່ານມາທີ່ນະຄອນຫຼວງວຽງຈັນ, ໂດຍການເປັນປະທານຮ່ວມຂອງທ່ານ ດຣ ນາງ ສົມມະນາ ລັດຕະນະ ຮອງຫົວໜ້າກົມປິ່ນປົວ ແລະ ຟື້ນຟູໜ້າທີ່ການ, ທ່ານນາງ ອາແມນດາ ຫ່ວງ ຫົວໜ້າຝ່າຍໂຄງການ ແລະ ການຮ່ວມມື ແລະ ທ່ານປະລິນຍາເອກ ນາງ ນິນປະເສີດ ໄຊຍະພອນສີ ຫົວໜ້າກົມພັດທະນາແມ່ຍິງລາວ. ໃນກອງປະຊຸມ, ບັນດາຄູ່ຮ່ວມງານກໍໄດ້ນຳສະເໜີຜົນສຳເລັດ, ນຳສະເໜີບົດລາຍງານສຸດທ້າຍຂອງໂຄງການ, ກໍຄືສະຫຼຸບດ້ານວິຊາການ ແລະ ການເງິນ, ນຳສະເໜີບົດຮຽນທີ່ຖອດຖອນໄດ້ ແລະ ນຳສະເໜີດ້ານຫຼັກການເພື່ອຂໍສືບຕໍ່ໂຄງການໄລຍະທີ 2 ໂດຍການເຫັນດີຈາກກະຊວງສາທາລະນະສຸກ ແລະ ກະຊວງການຕ່າງປະເທດ. ໂຄງການການສ້າງຄວາມເຂັ້ມແຂງໃຫ້ແກ່ລະບົບສຸຂະພາບຕາໃນສາທາລະນະລັດປະຊາທິປະໄຕປະຊາຊົນລາວ ແມ່ນໂຄງການຍົກສູງການເຂົ້າເຖິງບໍລິການສຸຂະພາບຕາທີ່ມີຄຸນນະພາບ ແລະ ສະເໝີພາບ, ພ້ອມທັງເສີມສ້າງຄວາມເຂັ້ມແຂງໃຫ້ກັບລະບົບສຸຂະພາບຕາໃນໄລຍະຍາວ, ໂດຍສອດຄ່ອງກັບແຜນຍຸດທະສາດສຸຂະພາບແຫ່ງຊາດ ແລະ ເປົ້າໝາຍການຄຸ້ມຄອງສຸຂະພາບຖ້ວນໜ້າ. ໂຄງການດັ່ງກ່າວໄດ້ຮັບທຶນຊ່ວຍເຫຼືອຈາກລັດຖະບານອົດສະຕາລີ ແລະ ມູນນິທິເຟຣດ ໂຮໂລ ໃນມູນຄ່າ 28 ຕື້ກີບ, ໂດຍເລີ່ມຈັດຕັ້ງປະຕິບັດມາແຕ່ປີ 2021 ຫາ 2025 ຢູ່ໃນຫ້າແຂວງເປົ້າໝາຍຄື ແຂວງວຽງຈັນ, ແຂວງຫຼວງພະບາງ, ແຂວງອຸດົມໄຊ, ແຂວງໄຊຍະບູລີ ແລະ ແຂວງບໍ່ແກ້ວ, ເຊິ່ງເຮັດໃຫ້ປະຊາຊົນຫຼາຍກວ່າ 134,000 ຄົນ ໄດ້ຮັບການກວດຄັດກອງດ້ານສຸຂະພາບຕາ. ຜ່ານກິດຈະກຳອອກໄປບໍລິການໃນຊຸມຊົນຫຼາຍກວ່າ 9,400 ກໍລະນີ, ໄດ້ຮັບການຜ່າຕັດແກ່ນຕາຂຸ້ນ. ພ້ອມນັ້ນກໍໄດ້ຊ່ວຍຟື້ນຟູສາຍຕາ ແລະ ຄຸນນະພາບຊີວິດຂອງຄົນເຈັບ. ມີການແຈກຢາຍແວ່ນຕາກວ່າ 22,000 ອັນ ໃຫ້ແກ່ຜູ້ມີບັນຫາສາຍຕາ. ນອກນີ້, ໂຄງການຍັງໄດ້ຈັດຝຶກອົບຮົມເພື່ອເພີ່ມຂີດຄວາມສາມາດດ້ານການກວດສາຍຕາຂັ້ນພື້ນຖານໃຫ້ແກ່ພະນັກງານແພດ ແລະ ອາສາສະໝັກບ້ານຫຼາຍພັນຄົນ, ພ້ອມທັງໃຫ້ການສະໜັບສະໜູນດ້ານອຸປະກອນ ແລະ ການພັດທະນາລະບົບການບໍລິການໃຫ້ແກ່ໜ່ວຍງານຕາໃນໂຮງໝໍແຂວງເປົ້າໝາຍອີກດ້ວຍ. ທ່ານຜູ້ຊົມ, ວັນທີ 22 ມີນາ ເປັນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 22 ປີ. ໃນມື້ນີ້ພວກເຮົາຢາກນຳສະເໜີກ່ຽວກັບປະຫວັດຜົນງານຄວາມເປັນມາ, ໂດຍສະເພາະການຈັດຕັ້ງນຳພາປະເທດຊາດໃຫ້ມີການເຕີບໃຫຍ່ຂະຫຍາຍຕົວ ແລ້ວກໍສາມາດຜ່ານຜ່າອຸປະສັກນານາປະການ, ເຮັດໃຫ້ເສດຖະກິດຂອງປະເທດຊາດໄດ້ຮັບການເຕີບໃຫຍ່ ແລະ ເຂັ້ມແຂງ. ພັກປະຊາຊົນປະຕິວັດລາວມີຕົ້ນກຳເນີດຈາກພັກຄອມມູນິດອິນໂດຈີນ, ເຊິ່ງນຳພາໂດຍປະທານໂຮຈິມິງ ເຮັດໜ້າທີ່ຕີຕ້ານຈັກກະພັດລ່າເມືອງຂຶ້ນແບບເກົ່າ ທີ່ເຂົ້າມາຮຸກຮານຫວັງບຽດຍຶດເອົາສາມປະເທດອິນໂດຈີນ ຄື ລາວ, ຫວຽດນາມ ແລະ ກຳປູເຈຍ ເປັນຫົວເມືອງຂຶ້ນ. ແລະ ຕໍ່ມາພັກຄອມມູນິດອິນໂດຈີນໄດ້ແຍກພັກອອກມາເປັນສາມພັກ ຈົນມາຮອດປັດຈຸບັນນີ້, ໂດຍຜັນຂະຫຍາຍມູນເຊື້ອອັນສະຫງ່າອົງອາດຂອງພັກຄອມມູນິດອິນໂດຈີນ, ພັກປະຊາຊົນປະຕິວັດລາວໄດ້ສືບຕໍ່ນຳພາປະຊາຊົນລາວຕໍ່ສູ້ເພື່ອປົດປ່ອຍປະເທດຊາດອອກຈາກການເປັນຫົວເມືອງຂຶ້ນຂອງຈັກກະພັດຜູ້ຮຸກຮານທັງເກົ່າ ແລະ ໃໝ່ ເປັນເວລາຍືດເຍື້ອຍາວນານ, ຈົນໃນທີ່ສຸດກໍສາມາດຍາດເອົາໄຊຊະນະກ້າວຂຶ້ນມາກຳອຳນາດໃນມືປະຊາຊົນ ນັບຕັ້ງແຕ່ປີ 1975 ເປັນຕົ້ນມາຈົນຮອດທຸກວັນນີ້. ຊຶ່ງເວົ້າໄດ້ວ່າຕະຫຼອດ 75 ປີແຫ່ງການຕໍ່ສູ້ກູ້ຊາດ ແລະ ປົກປັກຮັກສາພັດທະນາປະເທດຊາດ, ພັກເຮົາໄດ້ຜ່ານພົ້ນໄລຍະປະຫວັດສາດມາແລ້ວສີ່ສະໄໝ, ມີທັງຕໍ່ສູ້ກັບຈັກກະພັດລ່າເມືອງຂຶ້ນແບບເກົ່າ, ຕໍ່ສູ້ກັບຈັກກະພັດລ່າເມືອງຂຶ້ນແບບໃໝ່, ໄລຍະທີ່ຮຳບາດແຜສົງຄາມ, ທັງປົກປັກຮັກສາ ແລະ ທັງສ້າງສາປະເທດຊາດໄປພ້ອມໆກັນ ແລະ ໄລຍະແຫ່ງການສ້າງສາພັດທະນາປະເທດຊາດບົນເສັ້ນທາງແຫ່ງການປ່ຽນແປງໃໝ່ທີ່ມີຫຼັກການຂອງພັກ. ປັດຈຸບັນພັກເຮົາພວມກ້າວເຂົ້າສູ່ການນຳພາປະຊາຊົນລາວບັນດາເຜົ່າ ຕັ້ງໜ້າຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ໂດຍສະເພາະແມ່ນໂຄງການການເມືອງສະບັບທີສາມ ເຂົ້າສູ່ວຽກງານຕົວຈິງໃນທຸກຂົງເຂດວຽກງານ ໃຫ້ເປັນຮູບປະທຳຢ່າງມີປະສິດທິພາບ ແລະ ປະສິດທິຜົນ, ນຳເອົາຄວາມຢູ່ດີກິນດີມາສູ່ປະຊາຊົນ, ພາປະເທດຊາດໃຫ້ຫຼຸດພົ້ນຈາກສະຖານະພາບດ້ອຍພັດທະນາ ແລະ ກ້າວຂຶ້ນສູ່ສັງຄົມນິຍົມຕາມເປົ້າໝາຍ. ຕະຫຼອດໄລຍະເວລາ 71 ປີແຫ່ງການເຕີບໃຫຍ່ຂະຫຍາຍຕົວ, ພັກເຮົາໄດ້ມີບົດຮຽນ, ມີປະສົບການທີ່ໄດ້ສະສົມໄວ້ໃນແຕ່ລະຍຸກແຕ່ລະສະໄໝ. ມາຮອດປັດຈຸບັນ, ພັກເຮົາຍິ່ງເຕີບໃຫຍ່ເຂັ້ມແຂງທາງດ້ານປະລິມານ ແລະ ຄຸນນະພາບ ໄປຕາມຂະບວນວິວັດແຫ່ງການສ້າງສາພັດທະນາປະເທດຊາດ ດ້ວຍບາດກ້າວອັນໜັກແໜ້ນ ແລະ ໝັ້ນຄົງ. ປະຊາຊົນລາວບັນດາເຜົ່າພ້ອມທີ່ຈະຢູ່ຄຽງຂ້າງ ແລະ ເດີນຕາມແນວທາງຂອງພັກຢ່າງສຸດກົກສຸດປາຍ. ເຊື່ອວ່າພັກປະຊາຊົນປະຕິວັດລາວ ຜູ້ຈັດຕັ້ງນຳພາທຸກໄຊຊະນະຂອງການປະຕິວັດ ຈະນຳພາປະເທດຊາດ ແລະ ປະຊາຊົນກ້າວເຂົ້າສູ່ຄວາມສຳເລັດຜົນ ຄືສັງຄົມນິຍົມ ໄດ້ຕາມຄາດໝາຍໄດ້ຢ່າງແນ່ນອນ. ທ່ານຜູ້ຊົມ, ຈາກນີ້ພວກເຮົາໄປພັກກ່ອນບຶດໜຶ່ງ, ຈັກໜ່ອຍມາຕິດຕາມຂ່າວຕ່າງປະເທດ ແລະ ຂ່າວກິລາ.